ສະບາຍດີ, ຂ້າພະເຈົ້າເປມອໍແກນິກ ຍິນດີຕ້ອນຮັບເຂົ້າສູ່ຊ່ອງມິສເຕີເປມແຊນແນວ. ກ່ອນອື່ນຕ້ອງຂໍໂທດຂໍອະໄພສຳລັບເອັຟຊີເນາະ ລາວໄທ ທີ່ຕິດຕາມລະຄອນເລື່ອງສັ້ນ ເລື່ອງສັ້ນບ້ານເຮົາ ບ້ານໆ ຊີຣີ. ຊ່ວງນີ້ເຮົາກໍບໍ່ໄດ້ເຮັດຄລິບເນາະ ເພາະວ່າທີມງານຂອງເຮົາຊ່ວງນີ້ກໍໄປເຮັດວຽກຕ່າງແຂວງບາງຄົນເນາະ ແລະ ບາງກຸ່ມກໍຍັງເຮັດນາ. ກໍຖືວ່າເຮົາບໍ່ໄດ້ເຮັດລະຄອນສັ້ນຊ່ວງນີ້ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີ. ແຕ່ວ່າມື້ນີ້ເຮົາຈະມາຕິດຕາມກະແສເນາະ ທີ່ເປັນດຣາມາ ມີເພຈໜຶ່ງຂອງໄທເນາະ ທີ່ມາໂພສບິດເບືອນຄວາມຈິງເນາະ ກ່ຽວກັບການທ່ອງທ່ຽວໃນລາວ. ເພິ່ນມາເຮັດກະແສເນາະ ວ່າບໍ່ມີນັກທ່ອງທ່ຽວມາທ່ຽວປະເທດລາວຈັກດີ້ເລີຍວ່າຊັ້ນເດ, ງຽບກຣິບເພິ່ນວ່າ. ເອົາຄວາມຈິງເນາະ ຂ້າພະເຈົ້າຢູ່ແຂວງຈຳປາສັກ ກໍຄືເມືອງປາກເຊ ມີແຕ່ຄົນໄທເຕັມອຶ້ງຕຶ້ງຢູ່ເນາະ. ດຽວນີ້ເຂົາໄປທ່ຽວຢູ່ທີ່ດອນເດດເນາະ ດອນຄອນຈັ່ງຊີ້ນະ ຫຼີ່ຜີພຸ້ນເນາະ ຖືວ່ານັກທ່ອງທ່ຽວມີແຕ່ຄົນໄທ ຍ່າງໄປມີແຕ່ຄົນໄທທັງນັ້ນ ທັງນັ້ນເລີຍເນາະ. ແລ້ວກະທ່າແຂກນີ້ກໍມີແຕ່ຄົນໄທເນາະ ຂ້າມມາຫຼິ້ນນ້ຳຕົກເນາະ ພູເຂົາ ຊົມທຳມະຊາດເນາະ. ນີ້ຊິເປັນຊິກເນເຈີອີກຢ່າງໜຶ່ງ ກໍຄືຢາກຈະບອກເລີຍຕອນນີ້ເລີຍເນາະ ກໍຄືຢາກຈະບອກວ່າ ລົດໄຟລາວໄທ ກຸງເທບມະຫານະຄອນ ນະຄອນຫຼວງວຽງຈັນ ເປີດເປັນທີ່ຮຽບຮ້ອຍ ຍິ່ງເຮັດໃຫ້ກະແສນັກທ່ອງທ່ຽວໄທເນາະ ມາທ່ຽວປະເທດລາວຫຼາຍຂຶ້ນເນາະ. ອັນນີ້ຄືຄວາມຈິງເນາະ ບໍ່ວ່າຈະເປັນສື່ຂ່າວຫຼາຍສຳນັກຂອງໄທເນາະ ເຮັດຂ່າວໂຕນີ້ ເພາະວ່າເປີດເປັນຮອບປະຖົມມະເລີກເປັນທີ່ຮຽບຮ້ອຍ ແລ້ວກໍມີທັງນັກທ່ອງທ່ຽວລາວເນາະ ເຮັດຢູທູບເບີ ກ່ຽວກັບການນັ່ງລົດໄຟຈາກນະຄອນຫຼວງວຽງຈັນໄປກຸງເທບ ແລ້ວກໍມີນັກຢູທູບເບີທາງໄທເນາະ ນັ່ງແຕ່ລົດໄຟເນາະ ແຕ່ກຸງເທບເນາະ ມາຮອດວຽງຈັນ ແລ້ວກໍໄປທ່ຽວຫຼາຍໆບ່ອນເນາະ ຢູ່ທີ່ປະເທດລາວເນາະ. ບາງຄົນກໍໄປທ່ຽວວັງວຽງ ບາງຄົນກໍໄປທ່ຽວຫຼວງພະບາງເນາະ ບາງຄົນກໍມາທີ່ອຸບົນເນາະ. ຄືເພິ່ນ ຄືເພຈນີ້ນີ້ ເອົາຄວາມຈິງບໍ່ມີຂໍ້ມູນອີ່ຫຍັງເລີຍເນາະ ເປັນເພຈໃຫ້ຄົນເກົ່າ ຂ້ອຍຄິດວ່າ ເຮັດເປັນເພຈ ເປັນກະແສຊື່ໆ ເຮັດໃຫ້ພີ່ນ້ອງລາວໄທນີ້ຜິດກັນຊື່ໆເນາະ. ເພິ່ນວ່າບໍ່ມີນັກທ່ອງທ່ຽວ ເອົາຄວາມຈິງເນາະ ດ່ານຊ່ອງເມັກ ເຕັມແຕ່ນັກທ່ອງທ່ຽວໄທເນາະ ຈະຂ້າມມາປະເທດລາວ ເພາະວ່າເຂົາຈະມາທ່ຽວຫຼີ່ຜີ. ຊ່ວງນີ້ເຂົາເປີດຈຸດຊົມວິວໃໝ່ເປັນອະລັງການທີ່ສຸດເນາະ ຄົນຫຼາຍອີ່ຫຼີເນາະ ດັ່ງທີ່ທ່ານເຫັນນີ້ແຫຼະເນາະ ຄົນຫຼາຍອີ່ຫຼີ. ກໍຖືວ່າມີແຕ່ນັກທ່ອງທ່ຽວຄົນໄທເນາະ ເຕັມຢູ່ເນາະ. ບໍ່ວ່າຈະເປັນນັກຢູທູບເບີເນາະ ບາງຄົນມາເຮັດເພຈ ມາເຮັດກ່ຽວກັບທ່ອງທ່ຽວໃນປະເທດລາວເນາະ. ເພາະວ່າປະເທດລາວນີ້ຕ້ອງເຂົ້າໃຈເນາະ ຄືທາງພາກໃຕ້ນີ້ ນ້ຳຕົກກໍຫຼາຍ ພູເຂົາກໍສວຍງາມເນາະ ແຫຼ່ງທຳມະຊາດຍັງຄົບ. ທາງທ່າແຂກນີ້ກໍ ໂອ້ຍ ມີແຕ່ນັກທ່ອງທ່ຽວໄທເນາະ ທາງທ່າແຂກ ນັກຢູທູບເບີ ຕິກຕັອກ ມາຖ່າຍຄອນເທັນຫຼາຍ. ແລ້ວກໍພິເສດເນາະ ກໍຄື ໂອ້ຍ ຢູ່ຫຼວງພະບາງບໍ ວັງວຽງບໍ ຊ່ວງນີ້ນີ້ ມີແຕ່ນັກທ່ອງທ່ຽວໄທເນາະ. ເອົາຄວາມຈິງໂລດ ນັກທ່ອງທ່ຽວໄທນີ້ຫຼາຍ. ກ່ອນອື່ນຂ້າພະເຈົ້າຈະຂອບໃຈເນາະ ສຳລັບຄົນທີ່ເຂົ້າໃຈເນາະ ກ່ຽວກັບປະເທດລາວເນາະ. ຄືບາງຄົນບໍ່ຮູ້ຈັກອີ່ຫຍັງກະ ບາງຄົນຍັງບໍ່ເຄີຍມາລາວຈັກດີ້ເລີຍເນາະ ກະໄປໂພສ ບາງຄົນມາຄອມເມັນວ່າ ຫຼັງຈາກທີ່ລົດໄຟລາວໄທເນາະ ເປີດເປັນທີ່ຮຽບຮ້ອຍ ເພິ່ນກໍມາຄອມເມັນຢູ່ໃນເພຈນັ້ນແຫຼະ ເພິ່ນວ່າ ໄມ່ໄປ ເພິ່ນວ່າ. ກໍມີຄົນໄທເຂົ້າມາຄອມເມັນຕໍ່ອີກ ກໍຖືວ່າເຮັດໃຫ້ມັນ ນີ້ແຫຼະ ໃຫ້ເຫັນໂລດວ່າຄົນໄທບາງກຸ່ມເນາະ ເຂົາກໍເຂົ້າໃຈປະເທດລາວ ຄົນໄທບາງກຸ່ມເຂົາກໍຮັກ ແລະ ຢາກມາທ່ຽວປະເທດລາວເນາະ. ມີຄົນບໍ່ຢາກມາກໍບໍ່ຢາກມາ ກໍບໍ່ໄດ້ວ່າກັນເນາະ. ເຈົ້າ ຄັນບໍ່ຢາກມາເຈົ້າກໍຢູ່ຊື່ ບໍ່ໄດ້ມີໃຜຮ້າຍເຈົ້າເນາະ. ດັ່ງທີ່ຄອມເມັນເຈົ້າເຫັນນີ້ໂລດ ຄອມເມັນນີ້ ໂອ້ຍ ເຈັບແສບຂະໜາດເນາະ ອ່ານເອົາໂລດເນາະ. ນີ້ຕາມນີ້ເລີຍຄອມເມັນ ຂ້ອຍບໍ່ຢາກອ່ານເນາະ ບໍ່ຢາກອ່ານ ເພາະມັນເປັນຄອມເມັນທີ່ແບບວ່າເຈັບແສບຂະໜາດນະ. ຄືເຈົ້າບໍ່ຢາກມາກໍຄືບໍ່ຢາກມາໂລດ ບໍ່ເປັນຫຍັງເນາະ. ແຕ່ວ່າຄລິບໜ້ານີ້ ຂ້າພະເຈົ້າຈະມາເຮັດຄອນເທັນກ່ຽວກັບນັກທ່ອງທ່ຽວໄທເນາະ ມາທ່ຽວລາວ. ຕ້ອງເຂົ້າໃຈເນາະ ລາວກັບໄທນີ້ຂີ່ລົດຄົນລະເລນກັນເນາະ. ຄັນທ່ານບໍ່ຢາກໃຫ້ເກີດອຸບັດຕິເຫດ ໃຫ້ເບິ່ງຄລິບນີ້ເປັນຕົວຢ່າງ. ຄລິບໜ້າເນາະ ຂ້າພະເຈົ້າຈະມາເຮັດຄລິບກ່ຽວກັບຄົນໄທມາທ່ຽວລາວ. ຕ້ອງເຂົ້າໃຈວ່າຄົນລາວເຂົາຂີ່ລົດເລນໃດ ຄົນໄທເຂົາຂີ່ເລນໃດ. ບາຍບາຍ.